ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເປີດພາບມາມື້ນີ້ກໍຢູ່ລິມຖະໜົນ ທຸກຄົນເອີຍ ຄ່ຳແລ້ວເນາະ ມາຖ່າຍຄລິບສາວໂສດອີກຄືເກົ່າ. ເຊິ່ງກໍເປັນສາວໂສດໜ້າໃໝ່ເປີດໃຈເນາະ. ມື້ນີ້ກໍແມ່ສະຫວ່າງມາຖ່າຍໃຫ້ FC ໄດ້ເບິ່ງ. ອັນນີ້ກໍເປັນຮ້ານຂາຍເຄື່ອງຂອງເພິ່ນເດີ ທຸກຄົນເອີຍ. ຊື່ຮ້ານເພິ່ນວ່າຢູ່ນີ້ເດີເນາະ. ຮ້ານເພິ່ນເນາະທຸກຄົນ ກໍເພື່ອບໍ່ເປັນການຊັກຊ້າເສຍເວລາເນາະທຸກຄົນ ດຽວເຮົາກໍໄປໂອ້ ໄປລົມກັບສາວໂສດເພິ່ນພ້ອມໆກັນເລີຍ. ຝາກກົດໄລກົດແຊກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຈ້າ. ເອົາຍ່າງມາ ຍ່າງມາ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກໍພາ FC ມາຫາສາວໂສດໜ້າໃໝ່ເນາະທຸກຄົນ. ແນະນຳຊື່ໃນກ່ອນອື່ນ. ສະບາຍດີເດີ ນ້ອງຊື່ນວນຕາເນາະ ອາຍຸ 20 ປີ. ຫຼາຍໆຄົນອາດຈະຮູ້ຈັກຊື່ນ້ອງ. ເພາະວ່າເຄີຍອອກກ້ອງດຸແຮງເດ້. ເຄີຍອອກກ້ອງແລ້ວບໍ່? ແມ່ນໆ ເຄີຍອອກດຸ. ແຕ່ວ່າຊ່ອງຂ້ອຍນີ້ເປັນຄັ້ງແລກເນາະ. ໂດຍ ແມ່ນ. ແມ່ນ. ແຕ່ວ່າຊ່ອງອື່ນນີ້ໄດ້ອອກຫຼາຍເທື່ອແລ້ວ. ເປັນຈັ່ງໃດມື້ນີ້ອອກມາເປີດໃຈ ມີຈຸດປະສົງແນວໃດ? ຫາຄູ່ບໍ່ ຫຼືວ່າແນວໃດ? ກໍບໍ່ເດ້ ກໍຖ່າຍໄປແລ້ວເຫັນແບບໝູ່ຖ່າຍນະ ເຫງົາໆ ກໍຢາກອອກກ້ອງ. ຢາກໄດ້ຄູ່ແດ່ກໍວ່າໄປ. ຄືຕອນນີ້ນີ້ຫົວໃຈຍັງວ່າງ 100% ບໍ່? ວ່າງ ວ່າງ. ຍັງໂສດອີກດ້ວຍເນາະ. ໂດຍ. ຜ່ານມານີ້ເຮົາເຄີຍແຕ່ງງານແລ້ວບໍ່? ເຄີຍ ເຄີຍ ເຮົາມີລູກໜຶ່ງ. ມີລູກໜຶ່ງແລ້ວເນາະ. ແມ່ນໆ. ອໍ ຂະໜາດມີ ລູກ 3 ປີກວ່າ. 3 ປີກວ່າແລ້ວລູກນະ. ໂດຍ. ແມ່ຍັງງາມເສີຍຢູ່ເນາະ. ຢ່າຍ້ອງ ເຮົາວ່າຍໍເດ້ ເຈົ້າບໍ່ຮູ້ ເຈົ້າບໍ່ຮູ້ວ່າເຮົາວ່າຍໍ. ມີວິທີດູແລແນວໃດ ຄືວ່າກ້ຽງ ຄືວ່າງາມແທ້ເນາະ? ເຮົາກໍບໍ່ໄດ້ດູແລຫຍັງ ແຄ່ແບບກໍໃຊ້ຕາມທີ່ຜູ້ຍິງເຂົາໃຊ້. ຄຣີມທາຜິວອີ່ຫຍັງທຳມະດາເນາະ. ແມ່ນໆ. ຖ້າວ່າມີໜຸ່ມໆຢາກມາມັກມາຮັກນີ້ ມີສະເປັກຢູ່ບໍ່ທາງເຈົ້ານີ້ ເລືອກບໍ່ ແບບມັກແບບໃດ? ເລືອກຢູ່ໄປຫຍັງ ແຕ່ບໍ່ເລືອກຫຼາຍ. ເອົາແບບໃດເຈົ້າອະ? ຢາກໄດ້ຄົນທີ່ແບບວ່າຄວາມຄິດໃຫຍ່ກວ່າເຮົາ ແລ້ວກໍຢາກໃຫ້ເປັນຜູ້ນຳເຮົາ ເພາະວ່າເຮົາກໍແບບກຳລັງໃຫຍ່ ກຳລັງເຕີບໂຕນະ ເຮັດຫຍັງກໍມັກຊິຜິດພາດ. ກໍຢາກມີແບບໃຫ້ເຂົາເປັນຜູ້ນຳເຮົາແດ່ຈັກໜ້ອຍ. ແບບຢາກໄດ້ມີທີ່ເພິ່ງ ມີຄຳປຶກສາແນະນຳໃຫ້. ແມ່ນໆ ຢາກມີທີ່ປຶກສາ ແບບເຮົາເຈີບັນຫານີ້ນີ້ ແບບເຮົາໂທໄປຈັ່ງຊີ້ກໍປຶກສາກັນໄດ້ ຄຸຍກັນໄດ້. ຄືທຸກວັນນີ້ນີ້ແມ່ນສູ້ຊົນຊີວິດດ້ວຍຄົນດຽວ. ແມ່ນ ຄືໃຊ້ສະໝອງຜູ້ດຽວ. ບາງທີບາງມື້ກໍສະໝອງມັນກໍບໍ່ທຳງານ. ອັລໄຊເມີ. ແມ່ນໆ ແບບເຮົາໃຊ້ສະໝອງຫຼາຍ ດ້ວຍຄວາມທີ່ແບບເຮົາຫາກຳລັງແບບຍັງນ້ອຍ ແບບ ແມ່ນ ອາຍຸເຮົາກໍຍັງນ້ອຍນະ ເຮົາບໍ່ເຄີຍຜ່ານປະສົບການ ເຮົາກໍແບບຄິດແລ້ວຄິດອີກກັບເລື່ອງເດີມໆຫັ້ນນະ. ຄິດໄປຄິດມາກໍເຈັບຫົວ ກໍຊິວ່າ ຕ້ອງບໍລິຫານຊີວິດຄົນດຽວເນາະ. ແມ່ນໆໆ ບາງທີກໍ ໂອ້ຍ ລອງຜິດລອງຖືກຫຼາຍແຮງ. ຖ້າເປັນໄປໄດ້ກໍຢາກໄດ້ແບບທີ່ປຶກສາ. ເອົາອາຍຸປະມານຈັກປີເຈົ້າ? ສັກ 50 ລົງມາກໍໄດ້. 50 ລົງມາເນາະ. ໂດຍ 50 ລົງມາ. ມັກຄົນນິໄສໃຈຄໍແບບປະມານເປັນຜູ້ໃຫຍ່. ແມ່ນໆ ເປັນຜູ້ໃຫຍ່ ແລ້ວກໍແບບເປັນຜູ້ນຳໄດ້ ເປັນທີ່ປຶກສາໄດ້. ລາວ ໄທ ຫຼືວ່າຕ່າງປະເທດບະ? ໄດ້ເບິດ. ຕ່າງປະເທດແຮງດີ ຢາກໄປເອົາຄວາມງາມຢູ່ເກົາຫຼີ. ຢາກໄປເອົາຄວາມງາມຢູ່ຕ່າງປະເທດ ເຫັນເຂົາໄປເອົາຫຼາຍໆ. ເຈົ້າຢ່າເວົ້າເດ້ ເກົາຫຼີ ບ່າວເກົາຫຼີແຮງມາໃຫ້ຂ້ອຍຫາຜູ້ສາວໃຫ້ຢູ່. ເອົາແມ່ນລະ ມາຖືກທາງແລ້ວຈ້ະ. ເຮົາຢາກໄປເອົາຄວາມງາມຢູ່ພຸ້ນໃດ໋ນີ້. ດຽວຈັກວັນຖ້າເພິ່ນມາທ່ຽວເຊໂນນີ້ ຊິພາມາແນະນຳເດີ. ຍິນດີຕ້ອນຮັບສະເໝີ. ໂດຍ ຄືວ່າເພິ່ນກໍມາແຕ່ເກົາຫຼີພຸ້ນແຫຼະ. ຢາກໄດ້ເມຍລາວພຸ້ນນະ ເພິ່ນຢາກມາເຮັດທຸລະກິດຢູ່ແຖວນີ້. ຢາກມີຜູ້ບ່າວເກົາຫຼີເດ້. 43 ແລ້ວເດ້ ຍັງໜຸ່ມໆ. ໂອ້ຍ 50 60 ກໍເອົານະ ເໝືອນແບບບໍ່ມີຄົນເອົານະ ຊ່ວງນີ້ນະ. ດື້ເກີນໄປ ເຮົາເປັນຄົນທີ່ແບບວ່າກະລອກກະແລັກຫັ້ນນະ. ຄົນເບິ່ງອາດຈະແບບວ່າ ເບິ່ງຄືແບບບໍ່ຈິງໃຈນະ ເບິ່ງຄືແບບມາຍົກອອກມາຫຼອກອີ່ຫຍັງປະມານນີ້ແຫຼະ ແຕ່ທີ່ຈິງນະແບບເຮົາດື້ດ້ວຍຄຳເວົ້າຂອງເຮົາຊື່ໆ ແຕ່ວ່າຈິດໃຈເຮົາມັນບໍ່ໄດ້ຂະໜາດນັ້ນ. ບາງຄົນນີ້ອາດຊິເບິ່ງວ່າ ເຈົ້ານີ້ມີເລ່ຫຼ່ຽມຫຼາຍ. ແມ່ນ. ບໍ່ໜ້າໄວ້ໃຈປະມານນີ້ເນາະ. ປະມານນັ້ນແຫຼະ ແຕ່ວ່າທີ່ຈິງອະ ໃຈເຮົາມັນບໍ່ໄດ້ຂະໜາດນັ້ນ. ແຕ່ບຸກຄະລິກມັນເປັນຈັ່ງຊີ້ ແຕ່ວ່າໃຈເຮົາມັນບໍ່ໄດ້ຂະໜາດນັ້ນເດ້. ຄືແບບຄົນທີ່ຮູ້ຈັກເຮົາດີອະ ເຂົາຈະຮູ້ດີວ່າເຮົາເປັນຈັ່ງໃດນະ. ແຕ່ຄາວເຂົ້າໂຮງຮຽນຕະກີ້ກໍນິໄສຂີ້ດື້ແບບນີ້ບໍ່? ມັນກໍຂີ້ດື້ແບບນີ້ ຂີ້ດື້ແບບນີ້ ແຕ່ວ່າຈິງໃຈ ຂີ້ດື້ແບບຊີ້ນະ. ແບບຄົນເວົ້າຕົງເນາະ. ແມ່ນ ເປັນຄົນເວົ້າຕົງໆ ແບບເວົ້າບໍ່ຄ່ອຍຄິດວ່າຊັ້ນຊະ ແລ້ວກໍແບບມາຄິດທີຫຼັງ. ເວົ້າແລ້ວ ແລ້ວກໍແລ້ວໄປ ເວົ້າບ້າໄປນະເນາະ. ແມ່ນ ບໍ່ໄດ້ ບາງທີເວົ້າແລ້ວກໍເວົ້າຫຍັງທີ່ມັນແຮງໆ ຄືແບບເວົ້ານ້ອງ ເວົ້າລູກນ້ອງໃນຮ້ານນີ້ນະ. ເວົ້າຫຍັງແຮງໆ ກໍມາຄິດດຽວນີ້ ເອີ ເຂົາຊິບໍ່ຮ້າຍ ເຂົາຊິຢູ່ນຳກູບໍ່ ປະມານນີ້. ຂໍອະນຸຍາດເດີ ກໍຊິມາຄິດປະມານນີ້ ເວົ້ານ້ອງແຮງກໍ ໂອ້ຍ ມັນຄືໄປໄຫ້ຢູ່ຫ້ອງ ແລ້ວກໍຄິດໃນໃຈເດ້ ແບບເວົ້າເຂົາແຮງ ແລ້ວກໍຄິດເດ້. ບໍ່ແມ່ນວ່າໂອເຄ. ຄືທາງເຈົ້ານີ້ເປັນຜູ້ບໍລິຫານຮ້ານເອງອີກເນາະ. ແມ່ນ ຄືຜູ້ດຽວ. ແທ້ຈິງນະ ຮ້ານນະມີເຈົ້າຂອງ ມີນ້ອງກັບນ້ອງສອງຄົນ ແຕ່ວ່ານ້ອງ ດ້ວຍການທີ່ນ້ອງຫາກຳລັງໃຫຍ່ ແລະ ນ້ອງບໍ່ເຄີຍເປັນແມ່ຄ້າມາກ່ອນ ແຕ່ເຮົາແບບເຄີຍເປັນແມ່ຄ້າກໍເປັນແມ່ຄ້າອອນລາຍນະ ເຮົາບໍ່ເຄີຍລົງມືເຮັດແບບມັນໃຫຍ່ແບບນີ້ ແລ້ວກໍຕ້ອນຮັບລູກຄ້າແບບນີ້ນະ ແລ້ວກໍແບບລອງຜິດລອງຖືກ ແລ້ວກໍໃຊ້ສະໝອງຜູ້ດຽວນຳຊ່ວງນີ້. ເຊົ່າປີໜຶ່ງເທົ່າໃດ? ປີໜຶ່ງ 40,000. ປີໜຶ່ງ 40,000 ບາດ ຖອກເບິດບາດດຽວບໍ່? ແມ່ນ. ກໍບໍລິຫານກັບນ້ອງສອງຄົນ. ແມ່ນ. ແລ້ວກໍນ້ອງກໍສ່ຳແບບນ້ອງມາລົງທຶນຫຸ້ນສ່ວນນຳກັນຊື່ໆ. ຕາມ່ວນເລີຍ. ແລ້ວນ້ອງກໍແບບລົງທຶນຊື່ໆຫັ້ນນະ ນ້ອງກໍແບບບໍ່ມີຄວາມຄິດ ບໍ່ມີຄວາມຮູ້ຫຍັງເລື່ອງນີ້ເລີຍ ກໍສ່ຳແບບເຮົາບໍລິຫານຜູ້ດຽວຫັ້ນນະ. ເຈົ້ານີ້ຮຽນຈົບ ປໍໃດ? ປໍ 5. ຈົບ ປໍ 5. ປໍ 5 ກໍບໍ່ຈົບຊ້ຳ. ອອກກາງຄັນ. ແມ່ນ ອອກກາງຄັນ ກຳລັງຊິໄດ້ໃບປະກາດແຫຼະ ແຕ່ກໍແບບຕອນນັ້ນຢາກໄປຫາເງິນແຮງຫັ້ນນະ ຫາກອາຍຸ 12 ປີ ໂດດເລີຍ ໄປເລີຍ ບໍ່ເອົາໃບປະກາດ. ບໍ່ສົນເລີຍ. ບໍ່ສົນ ຢາກໄດ້ເງິນຢ່າງດຽວ. ກໍບໍ່ເປັນຫຍັງເນາະ ເຮົາຮຽນຫຼືວ່າບໍ່ຮຽນກໍຈຸດໝາຍກໍແມ່ນເງິນຄືກັນ. ແມ່ນໆໆ ເນາະ ຂໍແຕ່ວ່າ ອ່ານໄດ້ຂຽນເປັນ. ແມ່ນໆ ອ່ານໄດ້ຂຽນເປັນ. ອ່ານໄດ້ຂຽນເປັນເລີຍ. ພໍແບບໄປໃສກໍເອົາຕົວເອງລອດ ອັນນີ້ກໍພໍແຫຼະ. ເຖິງເຮົາຊິຮຽນຈົບສູງກະ ຖ້າຄວາມຄິດເຮົາຕ່ຳ ມັນກໍຕ່ຳຫັ້ນແຫຼະຄົນ. ແມ່ນ. ອັນນີ້ບໍ່ໄດ້ເວົ້າໃຫ້ໃຜຈັກເທື່ອ. ເວົ້າລອຍໆເນາະ. ເວົ້າລອຍໆ ແລ້ວຕົງໄປບໍ່? ບໍ່ ກໍແມ່ນຄວາມເຈົ້າຫັ້ນແຫຼະ. ແມ່ນໆ ຖ້າຄົນເຮົາມັນຊິສູງນະ ຈົບ ປໍໃດມັນກໍສູງ. ແມ່ນ ມັນຢູ່ທີ່ຈິດໃຈເນາະ. ແມ່ນໆໆ. ບາງທີຈົບປະລິນຍາເອກຍາໂທກໍຄວາມເວົ້າຢູ່ຕ່ຳໆກໍມີ. ແມ່ນ ບາງທີຄົນແບບໄປເຂົ້າຄຸກກໍຫຼາຍຄົນໄດ້ເຫັນ ຄືເຫັນທີ່ຜ່ານມາ. ຄືໄດ້ຍິນຂ່າວແວ່ວໆ ບໍ່ດີບໍ່? ແມ່ນໆໆ. ໂຈນລັກຂຶ້ນຮ້ານບໍ່? ແມ່ນໆ ໂຈນກໍບໍ່ມີໃຜດອກ. ຄົນຮູ້ຈັກນີ້ແຫຼະ. ຄົນເຄີຍລຶ້ງເຄີຍ. ແມ່ນໆ ຄົນເຄີຍລຶ້ງເຄີຍຫຍັງ ບໍ່ຢາກເວົ້າຫຼາຍ ແຕ່ເຮົາກໍຮູ້ໆຢູ່ ແລ້ວກໍເຮົາ ຕອນນີ້ເຮົາກໍຈັບໂຕທັນແລ້ວ. ເຫຼືອແຕ່ແບບວ່າພໍ່ແມ່ເຂົາບໍ່ຍອມ ແບບບໍ່ຍອມຮັບວ່າລູກຕົວເອງຜິດຫັ້ນນະ ແທນທີ່ຮູ້ວ່າລູກຕົວເອງຜິດ ແທນທີ່ຊິມາແບບມາຂໍໂທດເຮົາ ຫຼືວ່າ ມາເຄຍເນາະ. ແມ່ນ ມາຄ່ອຍເວົ້າກັບເຮົາເນາະ. ອີກຢ່າງກໍແບບມາຄ່ອຍເວົ້າ ເຮົາກໍແບບບໍ່ແມ່ນຄົນທີ່ໃຈໄມ້ໃຈລະກຳຂະໜາດນັ້ນນະ. ແລະແບບມາແລ້ວກໍແບບເຫັນຊຸມເຮົາເປັນຜູ້ຍິງຫັ້ນນະ ເວົ້າແບບເວົ້າແຮງໆໃສ່ນະ ແລ້ວກໍເອົາເລື່ອງກົດໝາຍມາເວົ້າໃສ່ເຮົາ ບອກວ່າເຮົາບໍ່ໄດ້ຈົບສູງ ແຕ່ວ່າເຮົາຈົບ ປໍ 5 ແຕ່ເຮົາຮູ້ເລື່ອງກົດໝາຍ ເຮົາວ່າ. ເຖິງເຮົາບໍ່ໄດ້ຈົບສູງ ແຕ່ເຮົາກໍຮູ້ເລື່ອງກົດໝາຍ ເຮົາວ່າ. ເພິ່ນກໍແບບວ່າເອົາມາຂູ່ເອົາມາຫຍັງ ແຕ່ເຮົາກໍບໍ່ໄດ້ຢ້ານ ເພາະວ່າເຮົາກໍຮູ້ຢູ່ແລ້ວວ່າອີ່ຫຍັງເປັນອີ່ຫຍັງ. ເພິ່ນຂະໂມຍໄດ້ຫຍັງແດ່ໄປ? ໄດ້ເງິນນອກໃນກະປຸກອອມສິນບໍ່ໄດ້ຫຼາຍດອກ 6 ລ້ານ. 6 ລ້ານ. ແມ່ນ. ເງິນທີ່ເກັບໄວ້ສານຝັນອັນນັ້ນໃນກະປຸກອອມສິນຫັ້ນນະ. ຊື້ໝູ ເຮົາເປັນຄົນທີ່ເກັບເງິນບໍ່ຢູ່ຫັ້ນນະ ຄືແບບໄປເບິ່ງດວງກະ ຖ້າຢາກມີເງິນເກັບແບບໃຫ້ຊື້ເປັນຊັບສິນໄວ້ ຫຼືວ່າເອົາໄວ້ໝ່ອງທີ່ເອົາບໍ່ໄດ້ ປະມານນີ້. ເພາະວ່າເຮົາເປັນຄົນທີ່ເກັບເງິນນຳມືບໍ່ຢູ່ເດ້ ກໍເລີຍແບບຊື້ໂຕໝູມາຢອດໄວ້ປະມານນີ້ ເກັບໄວ້ຊື້ດິນ. ແລ້ວພໍແບບເມື່ອເຮັດບຸນຢູ່ເຮືອນປຶບ ມາເຂົ້າງານຮ້ານ ປໍ ທຳລາຍຄວາມຝັນເຮົາແຮງອີ່ຫຼີວ່າ ແຄ້ນແຮງ. ເວລານັ້ນຍ່າງເຂົ້າມານີ້ເຂົ້າຊຸດເລີຍບໍ່? ກໍບໍ່ໄດ້ຊຸດ ກໍແບບ ເຂົ້າໄປເບິ່ງຊັບສິນກ່ອນ. ແມ່ນ ໃຈຂຶ້ນວູໆເລີຍ. ໃຈຂຶ້ນ ແລ້ວກໍແບບນ້ອຍໃຈ ເຮົາອຸດສ່າແບບ ຄືມາຕັດຄວາມຝັນເຮົາຈັ່ງຊີ້ນະ ເຮົາກຳລັງແບບສ້າງຝັນ ເງິນນີ້ແບບ ເງິນນະ ເປັນເງິນທີ່ເຮົາວາງແຜນໄວ້ວ່າຈະຊື້ດິນສິ້ນປີນີ້ນະ ປະມານນີ້ນະ ວ່າຄ່ອຍເກັບຄ່ອຍຫຍັງທີລະໜ້ອຍ ແບບເປັນຫຍັງຕ້ອງມາເຮັດແບບຊີ້ ປະມານນີ້ນະ ແລ້ວກໍແບບໃຈຂຶ້ນ ແລ້ວກໍຕັ້ງສະຕິໄດ້ ແລ້ວກໍໄປແຈ້ງຄວາມ ແລ້ວກໍຫາຂໍ້ມູນມາ ຈົນກະທັ່ງແບບຂໍ້ມູນຄົບແລ້ວ ຕອນນີ້ກໍຄືຈັບໄດ້ແຫຼະ ແຕ່ບໍ່ຮູ້ວ່າຊິໄດ້ຄືນຫຼືບໍ່ ເພາະວ່າພໍ່ແມ່ເຂົາອະ ຄິດວ່າລູກຕົວເອງຖືກຫັ້ນນະ ຢາກໃຊ້ທໍ່ທີ່ເອົາໄປ ແຕ່ເຮົາບໍ່ຍອມເນາະ ເພາະວ່າຊ່ວງທີ່ເຮົາເຮັດ ຫຍັງວະ ແຈ້ງຈັບຢູ່ຫັ້ນນະ ຮ້ານເຮົາກໍຖືກປິດ 3 ມື້. ຊ່ວງດຳເນີນຄະດີ. ແມ່ນ ຊ່ວງດຳເນີນຄະດີ ຮ້ານເຮົາກໍຖືກໃຫ້ສັ່ງການປິດ 3 ມື້ ແລ້ວກໍເຮົາກໍເສຍນັ້ນເສຍນີ້ຫຼາຍ ເສຍລາຍໄດ້ໄປອີກເນາະ. ແມ່ນໆ ເສຍລາຍໄດ້ໄປອີກ ແລ້ວກໍເສຍເງິນເສຍນັ້ນເສຍນີ້ ເພາະວ່າເຮົາແລ່ນເດ້ ເຮົາແລ່ນແລ້ວກໍຫານັ້ນ ຫາຫຼັກຖານໃຫ້ມັນຄົບ ພໍຊິມັດໂຕໄດ້ຫັ້ນນະ ແບບເຮົາກໍເສຍຫຼາຍວ່າຊັ້ນຊະ ແບບຢາກມາເສຍ ຢາກມາເອົາຄືນໃຫ້ທໍ່ 6 ລ້ານ ແລ້ວກໍໃຫ້ຖອນແຈ້ງຈັບລູກເພິ່ນປະມານນີ້ ໂອ້ ເຮົາວ່າເຮົາບໍ່ໄດ້ຍອມ ເຮົາວ່າເຖິງຂະໜາດນີ້ແລ້ວ ເຮົາວ່າເຮົາເປັນຄົນທີ່ແບບວ່າບໍ່ຍອມຄົນ ແລ້ວກໍບໍ່ຢ້ານຄົນຢູ່ແລ້ວນະ ເຖິງແບບເຂົາໃຫຍ່ ແຕ່ວ່າອາຍຸເຮົານ້ອຍ ແຕ່ວ່າເຮົາແບບ ເຮົາເຮັດຖືກຢູ່ເນາະ. ແມ່ນ ເຮົາເຮັດຖືກ ເຮົາເອົາເລື່ອງກົດໝາຍຫັ້ນນະ ເຂົາຊິວ່າເຮົາຖອນຫງອກກະຢ່າ ມັນກໍຄືມາແລ້ວກໍເຮັດເວົ້າ ເຮົາໃສ່ຄືນ ເຮົາບໍ່ຍອມຄົນ ແລ້ວ ໃສ່ອາລົມແລ້ວເນາະ. ແມ່ນ ເພິ່ນໃສ່ອາລົມ ເຮົາກໍໃສ່ຄືນ ເຮົາກໍວ່າ ເພາະວ່າຢູ່ໃນຮ້ານນີ້ມີແຕ່ແມ່ຍິງແດ່ເນາະ. ແມ່ນ ຢູ່ໃນຮ້ານນີ້ມີແຕ່ແມ່ຍິງ ແລ້ວກໍມີເຮົາເປັນຜູ້ໃຫຍ່ວ່າຊັ້ນຊະ ຢູ່ໃນຮ້ານນີ້ ແຕ່ເຮົາກໍບໍ່ຢ້ານ ເພາະວ່າເຮົາເອົາເລື່ອງກົດໝາຍເດ້ ຖ້າເຂົາຊິມາຂ້າມາແກລ້ງເຮົາກໍບໍ່ຮູ້ ຖ້າເຂົາຊິແບບມາເຮັດໄດ້ຕາມ ບໍ່ເຮັດອັນນີ້ກໍບໍ່ຮູ້ຄືກັນ ກະຢ່າ ຕອນທີ່ຍັງມີລົມຫາຍໃຈໄປສູ້ກ່ອນ ຜົນຊິຕາມມາຈັ່ງໃດກໍບໍ່ຮູ້ ແບບເຂົາອອກມາເຂົາຊິແຄ້ນ ເຂົາຊິຫຍັງກະ ອັນນີ້ກະເອົາໄວ້ທີຫຼັງ ດຽວແກ້ບັນຫາທີຫຼັງ ຕອນນີ້ສູ້ໄປກ່ອນ. ອັນນັ້ນມັນເປັນເລື່ອງຂອງອະນາຄົດເນາະ. ແມ່ນ ອັນນັ້ນເປັນເລື່ອງຂອງອະນາຄົດ ຕອນນີ້ຍັງມີລົມຫາຍໃຈ ຢ່າໄປຍອມຄົນ ບອກກັບນ້ອງສະເໝີເດ້ ວ່າຢ່າໄປຍອມຄົນ ເຮົາຍັງມີລົມຫາຍໃຈຢູ່ ເຖິງເຮົາເປັນຜູ້ຍິງ ເຮົາອາຍຸນ້ອຍ ແຕ່ເຮົາກະໃຊ້ສະໝອງໃຫ້ມັນຫຼາຍໆ. ເຮົາມີກຽດ ແລະ ສັກສີເນາະ. ແມ່ນໆ ເຮົາມີກຽດ ແລະ ສັກສີ ໃຊ້ສະໝອງໃຫ້ມັນຫຼາຍໆ ແລ້ວກະເຮັດໃນສິ່ງທີ່ມັນຖືກຕ້ອງ ຄືຊຸມນ້ອງເຮັດໃນໃຊ້ເລື່ອງກົດໝາຍມັນຫຼາຍໆ. ຊ່ວງສົງການນີ້ມີແຜນຊິໄປຫຼິ້ນໃສ? ມີແຜນຊິຫຼິ້ນຢູ່ຮ້ານ ຫຼິ້ນຢູ່ໜ້າຮ້ານນີ້ ເພາະວ່າຊິຢຸດຮ້ານ 14 15 16 3 ມື້ ແລ້ວກະຊິພາກັນຫຼິ້ນໃນຮ້ານ ຈັກຊິຫຼິ້ນໄດ້ຈັກມື້ ແຕ່ລະຄົນມີແຕ່ພວກຕິດລົບ. ຖ້າວ່າ FC ຢາກມາຫຼິ້ນນຳນີ້ໄດ້ບໍ່? ຍິນດີຕ້ອນຮັບສະເໝີ ພໍໄດ້ຕູດ. ວ່າແລ້ວຫ້າມຂຶ້ນຄຳນະ. ໄດ້ໆ ພໍໄດ້ຕູດ. ດຽວເພິ່ນມາຊື້ເບຍຊ່ອຍເນາະ. ແມ່ນໆ ເພິ່ນມາຊື້ເບຍ ແລ້ວພໍໄດ້ເພິ່ນລ້ຽງເບຍເຮົາ ພໍໄດ້ຕູດ. FC ຢາກມາຫຼິ້ນນີ້ກໍມາຫຼາຍ ຢາກມາຊ່ວງສົງການນະ. ຂ້ອຍກໍບໍ່ຮູ້ວ່າຊິພາໄປທາງໃດ. ຮ້ານນ້ອງຍິນດີຕ້ອນຮັບເດີ ຢູ່ນີ້ເດີ ຊື່ຮ້ານກໍຢູ່ນີ້ເດີ. ສົມມຸດວ່າເພິ່ນນັ່ງເບິ່ງຢູ່ນີ້ ລອງຊວນເພິ່ນເບິ່ງດູ. ມາຫາແດ່ເດີ ອ້າຍຢູ່ນີ້ເດີ. ຊື່ຮ້ານວ່າແນວໃດ? ໃຫ້ໂປຣໂມດໄປເລີຍ. ຊື່ຮ້ານຢູ່ນີ້ເດີ ສະຖານທີ່ໃກ້ໆໂຮງຮຽນ ທາງເຂົ້າໂຮງຮຽນຫວຽດນາມ ເຊໂນ ເຊໃຈ ມີໃຈກໍເຊມາ. ໂອ້ ແຕ່ວ່າຫາສາວນວນນີ້ບໍ່ເຫງົາແນ່ນອນເນາະທຸກຄົນ. ແມ່ນ ເວົ້າຫຼາຍຢູ່ເດ້. ເພິ່ນກໍຍັງໂສດທຸກຄົນເດ້ຕອນນີ້. ຍັງໂສດ. ພໍ່ຮ້າງນາງໝ້າຍນີ້ຮັບໄດ້ບໍ່? ລືມຖາມ. ຮັບໄດ້ ຮັບໄດ້ສະເໝີ. ຕອນແລກວ່າແບບຊິໂສດສວຍໆລວຍໆ ຕອນນີ້ເຫຼືອແຄ່ໂສດຍັງບໍ່ລວຍ. ຕອນນີ້ເຫຼືອແຄ່ໂສດຍັງບໍ່ລວຍ. ກໍເລີຍຢາກມີຄູ່ບັດນີ້ເນາະ. ແມ່ນ ກໍເລີຍຢາກມີຄູ່ ຢາກມີຄົນແບບປຶກສານະ ຄືແບບວ່າເຮົາເຮັດທຸລະກິດ ແລ້ວກໍແບບ ຢາກມີທີ່ເພິ່ງອີກ. ແມ່ນໆ ຢາກມີທີ່ແບບວ່າເຮົາເຈີບັນຫາແລ້ວໂທໄປປຶກສາໄດ້ນະ ເພາະວ່າເຮົາກໍໂຕຄົນດຽວປຶກສາໃຜກໍບໍ່ໄດ້. ທຸກມື້ນີ້ກໍຄືແບບໂຕຄົນດຽວແຮງ ຢາກມີບັນຫາຫຍັງຄືແບບໃຊ້ສະໝອງເລີຍ ຄິດບໍ່ອອກ ບໍ່ໄປບໍ່ມາ ແລ້ວກໍນອນ ຕື່ນມາຄ່ອຍຄິດໃໝ່. ໂຕຄົນດຽວຍັງບໍ່ພໍ ມີລູກນ້ອງອີກໃຫ້ບໍລິຫານອີກ. ແມ່ນໆໆ ປະມານນັ້ນເລີຍ. ແລ້ວກໍບໍລິຫານທຶນກຳໄລພາຍໃນຮ້ານອີກ. ແມ່ນ ຊິນະ ເດືອນນີ້ ເດືອນທີ່ແລ້ວນີ້ກໍ ໄດ້ກຳໄລຫຼາຍ ມານີ້ຕິດລົບ ກໍຄືຫັກຄ່າຈ່າຍລູກນ້ອງ ລູກນ້ອງ ເຮົາກັບນ້ອງສາວເຫຼືອເງິນໃຊ້ຄົນລະ 2-3 ແສນປາຍ ແບບຫັກໄວ້ຊື້ເຄື່ອງ ພໍວ່າເດືອນນີ້ ເດືອນໜ້າບໍ່ເອົາແນວນີ້ແລ້ວເດີ. ຊິໄປຕໍ່ຫຼືພໍສ່ຳນີ້ບໍ່ໄດ້ເນາະ? ບໍ່ ເຮົາໄປຕໍ່ຢ່າງດຽວ. ບໍ່ສົນເນາະ? ບໍ່ສົນ ໄປຕໍ່ຢ່າງດຽວ. ໄມ່ແຄໂວ້ຍແລ້ວເນາະ. ແມ່ນ ກໍເລີຍບອກນ້ອງວ່າ ເດືອນນີ້ເຮົາອາດຈະນະ ເຮົາກໍບໍ່ເຄີຍເຮັດນັ້ນ ເຮັດທຸລະກິດໃຫຍ່ຂະໜາດນີ້ນະ ສຳລັບເຮົາຖືວ່າໃຫຍ່ເດ້. ແມ່ນແຫຼະ ຂ້ອຍກໍວ່າໃຫຍ່ຢູ່ເດ້ສ່ຳນີ້. ສ່ຳນີ້ຖືວ່າໃຫຍ່ ຈາກຄົນທີ່ແບບບໍ່ເຄີຍມີອີ່ຫຍັງເລີຍເນາະ ຈາກແຕ່ກີ້ແບບໄປ ປັນເດັກນ້ອຍຄົນໜຶ່ງຊື້ເຂົ້າກິນວ່າຊັ້ນຊະ ແຕ່ກີ້ກໍບໍ່ມີ ຄອບຄົວທຸກຍາກບໍ່? ແມ່ນໆ ທຸກທີໜຶ່ງເລີຍ ຂໍ ເຂົ້າ ທຸກທີໜຶ່ງເລີຍ. ແມ່ນ ຍັງຈຳໄດ້ເລີຍ ຕົວເອງ 11 12 ປີ ຍັງຂໍເຂົ້າກິນຢູ່ໃດ໋. ເຈົ້ານີ້ໃດ໋? ແມ່ນໆໆ. ອໍ ຖືວ່າສູ້ຊີວິດຂະໜາດເນາະ. ແມ່ນ ເຫັນບໍ່ ຕອນຮຽນນະ ຍັງໂດດຮຽນໄປຫາເງິນຢູ່ວຽງ ໄປຫາເງິນມາເຮັດບ້ານ ແລ້ວກະໄປໄທ ເດີນດ່ຽວເລີຍ. ມີພີ່ນ້ອງຫາງານໃຫ້ ຄົນອື່ນເນາະ ເຂົາບໍ່ກ້າລົງໄປເນາະ ເດັກນ້ອຍ. ແມ່ນ ບໍ່ເຄີຍໄປໄທຈັກເທື່ອ ອັນນີ້ ປ.ສ. ເດີນດ່ຽວເລີຍ. ໄປໃສເດີນດ່ຽວເລີຍ ຊິເຮັດຫຍັງຄືເດີນດ່ຽວເລີຍ. ເອົາຕົວລອດເນາະ. ແມ່ນໆ ກໍຖືວ່າຕົວເອງແບບ ກໍດ້ວຍຄວາມທີ່ແບບເວົ້າເປັນແດ່ ບໍ່ຢ້ານຄົນແດ່. ເມື່ອກ່ອນນີ້ຂາຍອອນລາຍນີ້ຂາຍກ່ຽວກັບຫຍັງ? ເມື່ອກ່ອນນີ້ຊິ ອັນນີ້ກໍຂາຍທຸກປະເພດເດ້ ເສື້ອເອີຍ ອາຫານເສີມເອີຍ ສະບູເອີຍ ຄຣີມທາຜິວເອີຍ ຫຼາຍຢ່າງ ຫຼາຍຢ່າງ. ຈັບຕົວນີ້ ລອງຕົວນີ້ ອີ່ຫຍັງດັງຈັບມາຂາຍ ອີ່ຫຍັງດັງຈັບມາຂາຍ. ຄືເຮົາມີວິທີຫາເງິນທຸກຢ່າງເນາະ. ແມ່ນໆ. ນີ້ແຫຼະ ຈັ່ງບໍ່ມີຄູ່ບ່າວຂອງເຂົານະ. ແນວໃດທີ່ຊິໄດ້ເງິນນີ້ແມ່ນນ້ອງເພິ່ນເຮັດທຸກວິທີທາງ. ແມ່ນໆ ປະມານນັ້ນ. ເພື່ອໃຫ້ລອດໃນສັງຄົມ. ແມ່ນໆ ເພາະ ເມືອງໄທກໍເຄີຍໄປບໍ່? ໄປ ເຄີຍໄປໄທ. ໄດ້ຈັກປີ? ໄປຕອນຢູ່ກັບຜົວເກົ່າໄດ້ ຕອນແລກໄປແລ້ວ ໄປຄົນດຽວ ແລ້ວມາແລ້ວກໍເອົາຜົວຊ່ວງໂຄວິດ ແລ້ວກໍໄປໃໝ່. ໄປໃໝ່ກໍປະມານ 2 ປີ 2 ປີ ແລ້ວກໍມາຢູ່ບ້ານເລີຍ ມາຢູ່ແລ້ວກໍມາເຮັດງານຢູ່ປ້ຳ ປຕທ ແລ້ວກໍຂາຍເຄື່ອງອອນລາຍໄປນຳ. ຕອນນັ້ນກໍຄືແບບມີຄ່າງົວລົດທີ່ຕ້ອງຈ່າຍ ແລ້ວກໍມີລູກໃຫ້ຕ້ອງລ້ຽງຫັ້ນນະ. ລູກຍັງນ້ອຍເນາະຕອນນັ້ນ. ແມ່ນ ພໍ່ເຂົາກໍຄືແບບບໍ່ສົ່ງເງິນເລີຍຫັ້ນນະ. ກໍຄືເຮົາ ເລີກແລ້ວເລີກເລີຍ. ແມ່ນ ເລີກແລ້ວເລີຍ ຄືແບບເຮົາເປັນຄົນທີ່ຂໍຈົບເອງ ແບບເຮົາບໍ່ໄຫວກັບການກະທຳເຂົາຫັ້ນນະ. ແລ້ວກໍບໍ່ໄດ້ມີ ເຂົາກໍບໍ່ໄດ້ຕອບແທນຄ່າຫຍັງໃຫ້ ປະມານນີ້. ແລ້ວເຮົາກໍແບບ ຄ່າງົວລົດແດ່ ແລ້ວກໍຄ່າລ້ຽງລູກແດ່ ແລ້ວກໍຄ່າເຊົ່າຫ້ອງແດ່ ຕອນນັ້ນກໍຄືແບບ ປ້າ ມໍລະສຸມແຮງ. ຜະຈົນໄພຂະໜາດເລີຍ. ແມ່ນ ຜະຈົນໄພຂະໜາດ ແຕ່ເຮົາກໍບໍ່ຢ້ານ ບໍ່ຢ້ານ. ພໍດີຂຶ້ນປະມານເດືອນໜຶ່ງປຶບ ອີ່ແມ່ປ່ວຍ ລົ້ມປ່ວຍອີກ ຕິດຕຽງອີກ. ຕອນນັ້ນກໍ ປ້າ ຈົນບໍ່ຈັກຊິວ່າ ອີ່ແມ່ຕິດຕຽງອີກກໍປ່ວຍ ແມ່ກໍເບິດຫຼາຍ ແຕ່ພີ່ນ້ອງແຕ່ລະຄົນກໍຊ່ອຍກັນນະ ເບິດຫຼາຍ. ປະຄັບປະຄອງມາເນາະ. ແມ່ນໆ ແລ້ວກໍແມ່ເພິ່ນກໍຢູ່ດີມີແຮງແດ່ ຊ່ວງນີ້ກໍໜ້ອຍໜຶ່ງ ແລ້ວກໍມາເຮັດບຸນເຮືອນອີກ ນີ້ກໍເບິດຫຼາຍອີກ. ແລ້ວກໍ ເນາະ ຫຼັງຈາກນີ້ກໍຢາກຂໍໃຫ້ມັນແບບບໍ່ຕ້ອງມີ ຢາກໃຫ້ມີເງິນເກັບແດ່ຫັ້ນນະ. ເຮັດບຸນບໍ່ພໍ ຢາກໃຫ້ບັນຫາມັນເບິດເນາະ. ແມ່ນ ເຮັດບຸນບໍ່ພໍເດ້ຫາ ມີຄົນມາງັດຮ້ານອີກເດ້ຫາ. ງັດມື້ບຸນເນາະ. ແມ່ນໆ ມື້ບຸນເລີຍ ມື້ມາເຮັດບຸນແຈກໃຫ້ນ້ອງສາວ. ມື້ທີ່ບໍ່ມີຄົນນອນໃນຫ້ອງນີ້ເນາະ. ແມ່ນໆໆ ມື້ນັ້ນເລີຍ. ແລ້ວກໍມີແຕ່ບັນຫາແລ້ວກັນ ຢາກໃຫ້ແບບວິດ ປີໃໝ່ລາວນີ້ກໍຢາກໃຫ້ມັນວິດໄປ. ແມ່ນ ວິດໄປນຳປີເກົ່າເນາະ. ແມ່ນໆໆ. ບໍ່ ສົມມຸດເວົ້າໄດ້ເນາະ ມີອາເສຍສັກຄົນໜຶ່ງເນາະ ເປັນຄົນຮັກຂອງເຈົ້ານະ ມານັ່ງຖ້າຄຸມ ຖ້າບໍລິຫານຊ່ອຍເຈົ້າ. ໂອ້ ຢາກມີເດ້ ຂ້ອຍຢາກມີອາເສຍເດ້ເນາະ. ແບບສົມມຸດວ່າເພິ່ນຢູ່ໄທບໍ່ ຫຼືວ່າຕ່າງປະເທດ ກະແບບເດືອນໜຶ່ງມາເທື່ອໜຶ່ງ ຢູ່ນຳຈັກເດືອນໜຶ່ງ ແລ້ວກະກັບ. ໂອ້ ຢາກມີແບບນັ້ນ ສະເປັກເລີຍ. ແບບນັ້ນບໍ່ຝັນ? ແມ່ນ ຝັນ. ໂອ້ຍ ແຕ່ກະບໍ່ເຖິງຂະໜາດນັ້ນດອກ ວ່າຢາກຊື້ ກະຄືແບບ ຂໍແຄ່ແບບວ່າມີຄວາມຄິດແບບເປັນຜູ້ໃຫຍ່ ແລ້ວກໍສາມາດແບບ ເຮົາແບບປຶກສາໄດ້ ຊີ້ແນະນຳທາງໃຫ້ເຮົາໄດ້ ສ່ຳນີ້ກໍພໍແລ້ວ ບໍ່ລວຍລົ້ນຟ້າຫຍັງກໍໄດ້ດອກ. ໂດຍ ຂໍພຽງຮັກເຮົາຈິງເນາະ. ແມ່ນໆ ຂໍພຽງມີຢູ່ມີກິນ ແລ້ວກໍຮັກເຮົາຈິງ ແລ້ວກໍເປັນທີ່ປຶກສາໃຫ້ເຮົາໄດ້. ບໍ່ແທງຂ້າງຫຼັງອີກເນາະ. ແມ່ນໆ ບໍ່ເອົາໄດ້ແບບ ສຸດ ຄຸຍກັບເຮົາເນາະ ຢູ່ຄົນລະປະເທດ ຢູ່ລະປະເທດໄທບໍ່ ຕ່າງປະເທດບໍ່ເນາະ. ແບບເຮົາຢູ່ພີ້ຄຸຍກັບເຮົາ ໄປນອນກັບຄົນອື່ນ ບໍ່ໄຫວ. ບໍ່ໄຫວນະ ແບບນັ້ນບໍ່ໄຫວນະ ໜູໄມ່ຊອບ. ກໍໂອເຄຊັ້ນເນາະທຸກຄົນ ກໍສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ກ່ອນ. ເຈົ້າວ່າໃກ້ຊິເປີດຮ້ານແລ້ວບໍ່? ເປີດໄດ້ 3 ໂມງ. ກໍໄວ້ພໍ້ກັນອີກໃນເທື່ອໃໝ່ເນາະ. ໂດຍ ໂດຍ ສະບາຍດີ. ໂດຍ.